ພີ່ນ້ອງເອີຍ. ໂດຍ. ອໍ ໜາຄັກເປັນຫຍັງ ສາທຸ ສາທຸເດີ ເອົາ ສາທຸເດີ ຂໍໃຫ້ລ່ຳໃຫ້ລວຍ ສາທຸ ສາທຸ ໃສ່ໆ ມາ. ໂອ້ ບໍ່ແພ້ເທົ່ານີ້ແລ້ວ ກາບພຸ້ນແຫຼະ. ສາທຸເດີ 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 ເອົາ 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 ໂອ້ຍ ໂອ້ຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ ມາພົບມາພໍ້ກັນ ປ້າ ຄ່ຳມືດຕື່ນຕາ ມືດແຮງແລ້ວພີ່ນ້ອງ ມື້ນີ້ຈົນໃຊ້ໄຟສ່ອງຢູ່ທາງຫຼັງເລີຍພີ່ນ້ອງເອີຍເນາະ. ໂຊລາເຊວ ບ່າວບຸນສາລະວັນເປັນໂຊລາເຊວໃຫ້ພີ່ນ້ອງເອີຍເນາະ. ພໍດີວ່າເຮົາຊິມາປັກຕົ້ນພີ່ນ້ອງເອີຍເນາະ ຕົ້ນອັນນີ້ແຫຼະ ໄອ້ຜ້າປ່າເນາະ ແຫ່ກອງເພນພີ່ນ້ອງເອີຍເນາະ ມື້ອື່ນເຊົ້າເນາະ. ພໍດີວ່າມີແມ່ໃຈດີເນາະ ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງ ເພິ່ນກໍໄດ້ຝາກເງິນມາຮ່ວມທຳບຸນເນາະພີ່ນ້ອງ ໃຫ້ເຮົາເປັນສະພານບຸນໃຫ້ ກໍຄືປັກຕົ້ນມື້ນີ້ເນາະ. ຈຳນວນເງິນກໍ 50 ໂດລາພີ່ນ້ອງເອີຍເນາະ ເປັນເງິນກີບກໍ ໂອ້ ຖືວ່າຫຼາຍພໍສົມຄວນຢູ່ 1 ລ້ານກັບ 40 ພັນກີບພີ່ນ້ອງເອີຍເນາະ. ແລະ ມື້ອື່ນອີກເຮົາກໍຊິມີງານໄປມອບອີກໄດ໋ພີ່ນ້ອງເອີຍເນາະ ໃຫ້ຄອບຄົວທາງນ້ອງອອນພີ່ນ້ອງ ບໍ່ແມ່ນອອນຕິ ແມ່ນ້ອງເອິງພີ່ນ້ອງເອີຍເນາະ. ແມ່ນແຫຼະ ແມ່ນ້ອງເອິງເນາະ ກໍ 50 ໂດລາພີ່ນ້ອງ. ຖ້າທາງແມ່ເພິ່ນກໍໃຫ້ເຮົາຊື້ເຂົ້າໃຫ້ໜຶ່ງກະສອບ ແລ້ວກໍຊື້ປາໃຫ້ພໍ່ລາວເນາະ ຈັກສອງໂຕ ແລ້ວກໍຊື້ແປ້ງນົວ ແລ້ວກໍຊື້ອາຫານໃຫ້ລູກລາວນຳ. ເງິນທີ່ເຫຼືອຈາກຊື້ເຂົ້າພີ່ນ້ອງ ກໍບໍ່ຮູ້ວ່າຊິໄດ້ອີ່ຫຍັງແດ່ເນາະ ກໍຖ້າເບິ່ງນຳກັນເນາະ. ແຕ່ວ່າມື້ນີ້ເຮົາກໍຊິມາປັກຕົ້ນເພິ່ນກ່ອນເນາະ ເຮັດບຸນໃຫ້ແມ່ໃຈດີເພິ່ນກ່ອນເນາະ. ທາງແມ່ເພິ່ນກໍບໍ່ໄດ້ປະສົງອອກນາມດອກເນາະ ເພິ່ນກໍເຄີຍຊ່ອຍຄອບຄົວຫຼາຍຄອບຄົວພໍສົມຄວນໄດ໋ ບໍ່ວ່າຊິເປັນນ້ອງເອັດເນາະ ນ້ອງເອັດ ແລ້ວກໍນ້ອງນ້ຳ ແລ້ວກໍພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ແລ້ວກໍມີຫຼາຍໆຄົນເນາະ ທີ່ວ່າເພິ່ນຊ່ອຍເຂົ້າມາເນາະ ເຮົາກະບໍ່ໄດ້ປະສົງອອກຊື່ໄປຫັ້ນນະພີ່ນ້ອງເອີຍເນາະ. ກ່ອນອື່ນກະລູກກໍຕ້ອງຂໍຂອບຄຸນເດີແມ່ເດີເນາະ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ກະຂໍໃຫ້ແມ່ຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເນາະ. ຂໍໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເດີ ເຮັດບຸນມາສ່ຳໃດກໍຂໍໃຫ້ໄດ້ບຸນໄປຫຼາຍໆເດີ ພ້ອມຄອບພ້ອມຄົວເດີແມ່ເດີເນາະ. ທີ່ຂາດບໍ່ໄດ້ກໍຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆເນາະ ທີ່ເປັນກຳລັງໃຈໃຫ້ທີມງານຊຸມເຮົາມາຕະຫຼອດເນາະ. ຂອບຄຸນຫຼາຍໆເດີພໍ່ແມ່ພີ່ນ້ອງເນາະ. ເອົາ ຕອນນີ້ກໍຊິພາກັນໄປປັກຕົ້ນກ່ອນພີ່ນ້ອງ. ເອົາຕົ້ນອອກມາພີ້ບໍ່ ບ່າວບຸນເນາະ ເອົາມາປັກຢູ່ນີ້ເນາະ ປັກຢູ່ນີ້ມັນຈັ່ງແຈ້ງພີ່ນ້ອງເອີຍເນາະ. ຖ້າບໍ່ມີໄຟນີ້ກໍໜ້າຕານີ້ ໂອ້ ບໍ່ໃຫ້ເວົ້າແລ້ວ ມືດພີ່ນ້ອງເອີຍເນາະ. ໜ້າແຮງດຳຢູ່ແລ້ວ ແຮງຊິດຳເພີ່ມອີກພີ່ນ້ອງເອີຍ. ນ້ອງບັດໄຊ ເຂົ້າໄປເອົານ້ອງ ກັບນ້ອງບັດໄຊກໍໄດ້ພີ່ນ້ອງເອີຍເນາະ. ໂດຍ ໂອເຄ ມາພີ່ນ້ອງເອີຍເນາະ ບາດນີ້ປັກຊ່ອຍກັນເດີ ເອົາບຸນນຳກັນເນາະ. ພີ່ນ້ອງເອີຍ ໂອ້ ມື້ນີ້ເຮົາໄດ້ສອງຕໍ່ ໄດ້ບຸນນີ້ເນາະ ມາໄດ້ບຸນສອງຕໍ່ເດ້. ນີ້ເດ້ພີ່ນ້ອງ ເງິນເນາະ 1 ລ້ານກັບ 40 ພັນເນາະ. ເອົາ ບ່າວເພິ່ງ ບ່າວເພິ່ງ ບ່າວຍາວ ມາເອົານ້ອງພັດໄຊ ໜີບນຳກັນ. ທາງອາຈານໄດ້ໃບໃຫຍ່ເດ້ ຮະ ໃບໃໝ່ ເອົາ ບ່າວຍາວ ໄດ້ໃບໃໝ່. ໂດຍ ມາ ບ່າວບຸນ ມາ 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 ແມ່ນໆ ປັກຊ່ອຍກັນຫັ້ນແຫຼະ. ແມ່ນໆ ນ້ອງນິວ ນ້ອງນິວກໍມານຳກັນ ມານຳກັນຫັ້ນແຫຼະ ຊ່ອຍກັນປັກ. ຫົກໃບນີ້ ໄດ້ ໂອ້ ຫົກໃບ ກໍຢ່າແລ້ວ ກໍຢ່າແລ້ວ ໃສ່ໄປເລີຍເນາະ ໃສ່ໄປເບິດໂລດ. ໃສ່ ເອົາມາ ເອົານີ້ມາໃຫ້ອ້າຍແດ່. ມາ ຫົກໃບນີ້ຂອງລາວນະ ຫົກໃບຂອງຂ້ອຍ ໃສ່ ກະຢ່າວ່າ ຄະແນນມັນເຫຼືອກໍເອົາໃສ່ໄປໂລດ. ເຮັດບຸນເນາະ ແມ່ນ ເຮັດບຸນຫັ້ນນະ ບຸນຄືກັນ ໄດ້ບຸນນຳກັນ. ແມ່ນໆ ມາ ມາ ໜີບ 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 ບາດນີ້ພີ່ນ້ອງເອີຍເນາະ. ຂີ່ລົດໄປວຶ້ນກໍໄດ້ບຸນຄືກັນ. ແມ່ນລະ ຂີ່ລົດກັນ. ໂອ້ ໂຕນີ້ບໍ່ໜາປານໃດເນາະ. ນີ້ ຕ້ອງເອົາອັນນີ້ໃຫ້ໜາໆແດ່ພີ່ນ້ອງເອີຍ. ໂດຍ ເອົາໃຫ້ໄດ້ບຸນໄດ້ກຸສົນນຳກັນເດີ ມາເຮັດບຸນຮ່ວມຊາດ ຕັກບາດຮ່ວມຂັນພີ່ນ້ອງເອີຍເນາະ. ເກີດຊາດໜ້າຊັ້ນໃດ ຂໍໃຫ້ພໍ້ກັນອີກ. ໂດຍ ຮະ ເຈົ້າຜິດບໍ່ ບ່າວຍາວລາວບໍ່ຢາກພໍ້ຂ້ອຍໄດ້ມື້. ໂອ້ຍ ບໍ່ວ່າ ພໍ້ກັນຫັ້ນແຫຼະ ຄືເກົ່າແຫຼະເນາະ. ຍັງຊິພໍ້ລາວອີກບໍ່? ຄົນເຮົານະມີບຸນອັນນັ້ນຈັ່ງໄດ້ພໍ້ກັນນະ ວາດສະໜາ. ຖ້າບໍ່ມີບຸນວາດສະໜາ ຂ້ອຍກັບຊຸມເຈົ້າກໍບໍ່ໄດ້ພໍ້ກັນ. ປະມານນັ້ນແຫຼະ ແມ່ນລະວະ. 9 ໂມງພີ່ນ້ອງເອີຍ ແມ່ນໄດ້ເຄື່ອນ ແມ່ນ ເຄື່ອນຍ້າຍເນາະ ເຄື່ອນຍ້າຍແຫ່ຂະບວນຕົ້ນຜ້າປ່າ ໂດຍ ທາງທີມງານ ໂດຍ ສາຍບຸນເນາະ ແລ້ວກໍກອງເພນ ຈາກທາງຜູ້ໃຫຍ່ໃຈດີທາງຊ່ອງບ່າວຊຽງ. ໂດຍ ພີ່ນ້ອງເອີຍ ເນາະ ໂອ້ ດີໃຈໄດ້ເປັນສ່ວນໜຶ່ງນຳມັນ ຖືວ່າວັດວາອາຮາມນີ້ເນາະ. ໂດຍ ສອງເທື່ອນີ້ແຫຼະເນາະ. ແມ່ນ ສອງເທື່ອໃຫຍ່ໆເລີຍເນາະ. ແລ້ວຂ້ອຍມາ ປີທີ່ແລ້ວກໍແມ່ນ ເນາະ ທາງເຈົ້າພາບ ຄັ້ງແລກ ໂອ້ ໂຕຫົງທອງ ແລ້ວກໍຍອດເສົາຟ້າ ພີ່ນ້ອງເອີຍເນາະ ຖືວ່າ ໂອ້ຍເນາະ ຖືວ່າໃຜກໍຢາກເຮັດໄດ້ພີ່ນ້ອງ ຍອດເສົາຟ້ານີ້. ອັນວ່າກໍແລ້ວນີ້ ເຮົານີ້ຖືວ່າບໍ່ເຕີບໜຶ່ງເນາະ ເນາະ ຕູ້ເນາະ ເນາະ ບ່າວບຸນເນາະ. ເນາະ ຕູ້ ຈັກຄືຫຍັງຕູ້ ອະທິບາຍໃຫ້ເພິ່ນຟັງແດ່ ຕູ້ ເນາະ ຕູ້ FC ເພິ່ນຄອມເມັນມາຫຍັງຕູ້ ເພິ່ນຕູ້ ອະໄລຄືຕູ້ ວ່າເພິ່ນ ຕູ້ເຢັນບໍ່ ຫຼືວ່າຕູ້ຫຍັງ? ເພິ່ນວ່າຕູ້ຄືວ່າໃນນາມຜູ້ໃຫຍ່ກວ່າ ພີ່ນ້ອງ ກໍເລີຍເອີ້ນເພິ່ນຕູ້. ບໍ່ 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 ບໍ່ແມ່ນ. ແມ່ນບໍ່? ບໍ່ແມ່ນ. ສະແດງວ່າເຕັມເລີຍເນາະ ບັດນີ້ເນາະ. ໃຊ້ເບິດແລ້ວບໍ່ ອັນຕົວປັກນະ ອັນ ຄວາມໝາຍວ່າຕູ້ ຕູ້ນີ້ຄືໝູ່ຄູ່ເອີ້ນກັນ. ໃຊ້ເບິດເທົ່ານີ້ບໍ່ ຕົວປັກນະ? ຕົວປັກນີ້ເບິດແລ້ວບໍ່ ບ່າວຍາວ? ອັນປັກນີ້ເບິດແລ້ວບໍ່ນີ້ນະ? ບໍ່ແລ້ວ. ຂໍແຈ້ງນຳເດີ ຈານເດີ ໜ້ອຍໜຶ່ງເດີ. ໂດຍ ມາເລີຍ ມາເລີຍ ໂດຍ. ຄົນບ້ານລາວເດ້. ໂອ້ ມາຢູ່ບ້ານຂ້ອຍ ເຂົ້າໃຈຢູ່ ຂ້ອຍກໍຍັງຄຽດຢູ່ນີ້. ຄຽດບໍ່? ວ່າເພິ່ນເລືອດຖືວ່າ ໃສ່ເບິດ ເອົາມາບໍ່ເພິ່ນ. ເຈົ້ານີ້ເຈົ້າບໍ່ຢູ່ບ້ານຢູ່ຊ່ອງ ຂ້ອຍໄດ້ນີ້ໃບນີ້. ແຕ່ວ່າເງິນຂ້ອຍດອກ. ຂ້ອຍ ບ່າວບຸນກໍຍັງບໍ່ທັນໄດ້ລວມດອກຕົ້ນນີ້ພີ່ນ້ອງ ມື້ອື່ນພຸ້ນລະເນາະ. ໂດຍ ມື້ອື່ນຕອນເຊົ້າຈັ່ງຊິ ເດີ ອາຈານ. ໂດຍ ເດີ ເປັນຂອງແມ່ເຢັນ. ອໍ ໂດຍ ໂດຍ. ມາ ແສນຮັ່ງແສນມີ. ແສນຮັ່ງແສນມີ ແມ່ນແທ້ ເອົາ ສຸກສະບາຍ. ແສນລ່ຳແສນລວຍ. ປັກໃຫ້ແມ່ເພິ່ນກ່ອນເນາະ. ແສນຫຍັງກໍແສນໄດ້ ຂໍຢ່າແສນສາຫັດເດີພີ່ນ້ອງ. ແມ່ນ. ແສນໂຕນີ້ໃຜກໍບໍ່ຢາກໄດ້ເນາະ. ໂອ້ ແມ່ນແຫຼະເນາະ. ແສນສາຫັດບໍ່ມີໃຜຢາກໄດ້. ສາດເນາະເຮີ້ຍເນາະ ມີສາດມາປ່ຽນ. ໂອ້ ໜາຄັກປານຫຍັງບາດນີ້ເນາະ. ໂອ້ຍ ຄັກໆໆ ບາດນີ້. ໂອ້ ຄັກແລ້ວ ຄັກແລ້ວບາດນີ້. ເດ້ ມາ ທີມງານເຮົາ ໃຊ້ເບິດແລ້ວບໍ່ ໄມ້ໜີບນະ? ໄມ້ໜີບຄືເບິດແລ້ວບາດນີ້. ໃນພຸ້ນເດ້. ໄປເບິ່ງແດ່ບ່າວບຸນ. ເບິດບໍ່ເຮີ້ຍເນາະ. ເອົາ ເອົາ ເອົາ. ໂອ້ ເອົາກໍໄດ້ ຈະເປັນຫຍັງ ບໍ່ມີດອກກໍໄດ້. ຖ້າມັນມີ ອັນນີ້ ເຮົາໄມ້ມາແລ້ວກໍຜ່າຈຶກ ຂີດລົງ. ແມ່ນແຫຼະ ຈຶກກໍໄດ້. ຍັງເຫຼືອບໍ່ຫຼາຍປານໃດນະ. ເບິດແລ້ວບໍ່ທາງນັ້ນຊະ? ເບິດແລ້ວ. ເອີ ຍັງເຫຼືອສ່ຳນີ້. ດຽວໃຫ້ບ່າວບຸນໄປເບິ່ງ. ແສນຊະນີ້. ແມ່ນ ອັນນີ້ເອົາ ບໍ່ ອັນນີ້ ອັນຂອງນ້ອງນິວເພິ່ນ. ບໍ່ ຢູ່ຂ້າງຕູ້ໃນບ່ອນກົກເສົາ ບ່ອນຕັ້ງ ອັນນັ້ນຕູ້ ຄັນເບິດໃນຫັ້ນກໍແມ່ນເບິດໄດ໋. ໂດຍ ຍັງເຫຼືອຢູ່ປະມານສີ່ໃບ. ອໍ ສາທຸເດີເນາະ. ເອົາບຸນນຳກັນ ແນ່ ເຕັມ. ອໍ ໜາຄັກປານຫຍັງບາດນີ້ພີ່ນ້ອງເອີຍເນາະ. ບໍ່ເຫັນ ຂ້ອຍກໍສຽບໄປຫຼາຍເຕີບ. ສຽບໄປ 6 ແສນ. ເຮັດແນວໃດບາດນີ້? ແຍ່ຄູ່ກັນແລ້ວແຫຼະ. ມີແຕ່ແຍ່ຄູ່ເອົາເນາະ. ໂອ້ຍ ແຍ່ຄູ່ເອົາພີ່ນ້ອງເອີຍ ເພາະວ່າອັນນ່າມັນເບິດແລ້ວເດ້. ແຍ່ຄູ່ເອົາ ແຍ່ຄູ່ເອົາ. ແສນເປັນຫຍັງຊັ້ນ? ແຍກໃບ 50 ແລກໃບແສນແລ້ວກໍສຽບ. ບໍ່ ແຍ່ຄູ່ກໍໄດ້ ຊິເປັນຫຍັງ? ປ້ອນໃສ່ເທິງນີ້ມັນຫຼາຍໆໂລດນີ້. ແມ່ນໆ ເອົາເຂົ້າໄປໂລດບ່າວບຸນ. ຄູ່ເລີຍ. ໜີບຄູ່ໂລດ. ໂຕນີ້ກໍຍັງບໍ່ໄດ້ສຽບຢູ່ນ້ອງ ເອົາລົງມາສຽບເດ້ນະ. ນີ້ເດ້. ເພິ່ນຮູ້ຈັກກັນ ເຈົ້າບໍ່ຈັກຫານ້ອງ. ຈັກແລ້ວເນາະ ຢູ່ນຳກັນເນາະ. ເອີ ນີ້ເດ້ ເອົາ ພີ່ນ້ອງເນາະ. ນົກມັນກົມເດ້ເນາະ. ອໍ ນີ້ ນົກມັນກົມເດ້. ອ້າວ ນີ້ ເອີ ສຽບ ເອີ ສຽບ ເອີ ເອີ ໃບໃຫຍ່ໆ ເອີ ມາ ມາ ມາ. ທີມງານສາຍບຸນໄປນີ້ກໍແຕກໂຄກໄວ້ພີ່ນ້ອງເນາະ. ມາແລ້ວ ມາແລ້ວ. ນີ້ໆໆ. ອັນນີ້ ໂອ້ ດຽວເບິ່ງ ອ້າຍຊິເອົາໃສ່ຕົວນີ້ ເດ້ໆ ນີ້ມາ ນີ້ ເອົາຕົວນີ້ໃສ່ ເອີ. ຕ້ອງບາກເອົາອີກໄດ້. ເອົ້າ ນີ້ນະ ນີ້ໆໆ ເຕັມຢູ່ ເບິດແລ້ວບໍ່? ໂອ້ ງາມແລ້ວບາດນີ້ ພີ່ນ້ອງເອີຍ. ອໍ ໜາຄັກປານຫຍັງ ສາທຸ ສາທຸ ເອີ ເອົາ ເອົາ ສາທຸເດີ ຂໍໃຫ້ລ່ຳໃຫ້ລວຍ ສາທຸ ສາທຸ ໃສ່ ມາ. ໂອ້ ບໍ່ແພ້ເທົ່ານີ້ແລ້ວ ກາກໝົດແຫຼະ. ສາທຸເດີ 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 ສາທຸເດີ. ເອົາ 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 ໂອ້ຍ ໂອ້ ມື້ອື່ນເດີ ເອົາບຸນນຳກັນເດີ ພີ່ນ້ອງເດີ. ໄດ້ແຕ່ຊັອດອາຈານນີ້ເບິດມື້. ໄດ້ແຕ່ຊັອດເບິດມື້ບໍ່ຍາວ. ໂອ້ ມື້ນີ້ກໍບໍລິການເດ້ມື້ນີ້ນະ. ເປັນໄດ້ບໍລິການເຮົາ ວ່າແຕກໂຄບ ວ່ານະ ມຸງຮ້ອຍຕິ. ບໍ່ແລ້ວ ເຂົ້າໄປເບິ່ງວ່າ ບໍ່ເຊື່ອ ຂຽວຍຸງໆ ຂຽວຈົນບໍ່ຢາກຂຽວ. ຄ່າບໍລິການເນາະ ເນາະ. ຂຽວຈົນບໍ່ໃຫ້ຂຽວ. ຂຽວຈົນບໍ່ໃຫ້ຂຽວ. ບໍລິການຄືໜ້າແຫຼະຢູ່ ແນ່ ໄປເບິ່ງລອດໃນກຸ່ມນະ ປານປາດຸກຄົນເຂື່ອນ. ໂອ້ຍ ແລ້ວ ໂອ້ຍ ຂ້ອຍເສຍໃຈ. ໂອ້ຍ ກະເທ່ແຫຼະເນາະ ອັນບໍລິການ ພີ່ນ້ອງເອີຍ ມື້ນີ້ນະໄປອີ່ຫຍັງ ມອບເງິນໃຫ້ນ້ອງໄຊ. ໂດຍ ແລ້ວກະນີ້ແຫຼະ ເພິ່ນເປັນພີ່ເປັນນ້ອງກັນເນາະ ກໍຄືທີ່ໃຫ້ເຮົາມາເປັນສະພານບຸນໃຫ້ ມາປັກອັນນີ້ກໍໄດ້ ປັກຕົ້ນຜ້າປ່າກໍໄດ້ ພີ່ນ້ອງເອີຍເນາະ. ໂອ້ ໜາຄັກປານຫຍັງມື້ນີ້ເນາະ. ຕົກນ້ຳຢ່າໄຫຼ ຕົກໄຟຢ່າໄໝ້ ເດີນທາງໄປໃສກໍໃຫ້ຮອດຈອດເຖິງ. ແຄ້ວຄາດຕະຫຼອດປອດໄພ. ເອົາ ເອົາ ຄັກແລ້ວບາດນີ້ ເບິ່ງ ເບິ່ງ ໄດ້ເງິນທອງໄດ້ທອງ ຂໍໃຫ້ເຈົ້າພາບຈົ່ງຈະເລີນ. ນີ້ເຫັນບໍ່ ພີ່ນ້ອງເນາະ. ໃຫ້ໄດ້ເງິນທອງ ໃຫ້ໄດ້ທອງ ໃຫ້ໄດ້ທອງ. ຕຶດ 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 ຢູ່ທີ່ບ້ານຫຼັງໃໝ່ ພີ່ນ້ອງເອີຍເນາະ. ນີ້ແຫຼະບ້ານທີມງານສາຍບຸນນີ້ແຫຼະ ພີ່ນ້ອງເອີຍເນາະ. ໄດ້ບຸນໄດ້ກຸສົນນຳກັນຢູ່. ໂອ້ ຫາກໍມາຢູ່ ມີແຕ່ໂຊກມີແຕ່ລາບເນາະ ພີ່ນ້ອງເອີຍເນາະ. ບໍ່ມີຈັກຄົນເລີຍ. ບໍ່ມີບໍ່ ບ່າວຍາວ? ມີແຕ່ວ່າສຸດຍອດບໍ່? ຮະ? ມີແຕ່ວ່າສຸດຍອດຂອງບໍລິການ. ຄົນທີ່ສູງຍາວກັບຄົນເຄືອແລ້ງ. ໂອ້ ບ່າວເພິ່ງບໍ່ມີຫວາ? ບ່າວເພິ່ງບໍ່ມີ. ໃສ ໃສ ອ່ານເບິ່ງດູຄອມເມັນໄດ້ໃສ. ຫາກັນ ຫາກັນ ມີແຕ່ຂ້ອຍກັບບໍ່ບຸນກັບບໍ່ຍາວ. ບໍ່ມີ ບໍ່ເພິ່ງ. ບໍລິການໜ້າຕາຍ ມີເລີຍ. ໄປບໍລິການໜ້າຕາຍ ນີ້ ບໍລິການໜ້າຕາຍ ທັງທຳກັນ ບໍລິການ ໂອ້ ໂອ້ ບໍ່ຍິ້ມຫົວເດ້. ຄັກອີ່ຫຼີ ບໍລິການຊິໄປຫົວເນາະ. ບໍລິການຕ້ອງເຮັດນິ່ງໄດ້ເນາະ. ເຂັ້ມເລີຍເນາະ. ມີວ່າບໍລິການຜູ້ບໍ່ຈ້າ. ແມ່ນ ມີບໍລິການມື້ນີ້ນະ ບໍລິການໜ້ານິ່ງມື້ນີ້ນະ. ເຮັດຕູ້ຂ້ອຍເບິ່ງດູ ຂ້ອຍກໍບໍ່ເທ່ປານນັ້ນບໍ່ ໃຊ່ໆ. ຕ້ອງຍົກອັນນີ້ແຫຼະໃຫ້ບ່າວບຸນເພິ່ນເນາະ. ອັນນີ້ບໍ່ບໍລິການ ບໍລິການຄົນແລກຈັບຈູດແບບຈູດອີ່ຫຼີລໍນີ້ ພີ່ນ້ອງເອີຍ ບໍ່ໄດ້ຮູ້ຫຍັງເລີຍ. ເປີດພາບມາກໍໄປຢູ່ທາງຫຼັງ ເຂົາບໍ່ຍັງ ເຂົາວ່າ ບໍ່ໄດ້ຮູ້ຊ້ຳວ່າເພິ່ນຊິເປັນບໍລິການ. ອາຈານລາວ ຕັ້ງໃຈໄປນັດມາກັນໄດ້ນະ. ບໍລິການໜ້າຮັກທຸກຄົນເລີຍວ່າຊັ້ນ. ບ່າວບຸນທຳເໝືອນຈິງສຸດໆ ຍອດ. ອາຈານລາວ ອີຫຍັງຕົວລຸ່ມນີ້ ອາຈານລາວ ອາຈານລາວ ການກໍ ການກໍຍາວ. ໂອ້ຍ ມານີ້ຊັ້ນ ອັນໃດ ອັນໃດຍາວ ອາຈານລາວກໍຍາວໜ້າຈ້າແທ້ເນາະ ແທ້ເຕັມປູລຸ. ອີຫຍັງເອີຍ ເພິ່ນຂຽນຈັ່ງໃດ? ເປັນເພິ່ນຂຽນຈັ່ງໃດ? ເພິ່ນຂຽນອັນນີ້ກໍພະຍາຍາມອ່ານ ບໍ່ ອ່ານໃຫ້ແບບໃຫ້ມັນຖືກແດ່ຫວາ. ເພິ່ນຂຽນ ເອົາ ອ່ານນຳກັນເດີ. ເອົາ ໄປ ໄປຄັກບາດນີ້. ຈານລາວ ກາດກໍຍາວ ຕາຢ້າແທ້ເນາະ. ອໍ ຕາຢ້ານ ອໍ ປະມານຕາຢ້ານອີ່ຫຍັງປະມານນີ້ນະເນາະ. ຫຍັງນີ້? ເຕີມລຸ ເຕີມສຸກ ເອີ ຂຽນວ່າປະມານເຕີມສຸກຫັ້ນນະ. ພໍ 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 ພໍເນາະ ອ່ານໄປແຮ່ງອັນນັ້ນ ພີ່ນ້ອງ ເຈັບຫົວບາດ. ແມ່ນໆ. ຕອນນີ້ກໍປັກແລ້ວເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ມີແຕ່ມື້ອື່ນເຊົ້າປະມານ 9 ນາລິກາເນາະ ໄດ້ເວລາແລ້ວເນາະ. 9 ຫາ 10 ໂມງບໍ່? 9 ໂມງ ເພາະວ່າເລີ່ມແຕ່ 9 ໂມງຫັ້ນແຫຼະ ໄປກະ ເຂົ້າໄປແຫ່ນຳ ໂດຍ ວັດນຳວາ ແລະ ເພື່ອຊິເພິ່ນເຂົ້າພິທີກະປະມານ 10 ໂມງ 11 ໂມງ. ຄືວ່າມີຟ້ອນມີຫຍັງບໍ່? ແມ່ນ ມີເດັກນ້ອຍເພິ່ນຟ້ອນໂຊເນາະ. ອໍ ໂດຍ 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 ພີ່ນ້ອງ ເຍົາວະຊົນເຮົາແຫຼະ ພີ່ນ້ອງ ຟ້ອນໂຊ. ກໍໄປເບິ່ງໄປຊົມນຳກັນເນາະ. ໂດຍ ບຸນໃຫຍ່ເລີຍ ບຸນໃຫຍ່ເລີຍ ນ້ອງນິວກັບນ້ອງພັດໄຊ ພີ່ນ້ອງເອີຍເນາະ. ນ້ອງພັດໄຊນີ້ກໍຄັ້ງແລກທີ່ວ່າເພິ່ນມາເຊໂປນ ພີ່ນ້ອງ ມາແລ້ວກໍໄດ້ບຸນໃຫຍ່ເລີຍເນາະ. ຖືວ່າເປັນບຸນກຸສົນຫຼາຍ. ແມ່ນໆໆ ເນາະ ເຮັດບຸນຮ່ວມກັນ ພີ່ນ້ອງເອີຍເນາະ. ໂດຍ. ເອົາ ກະຊິປະມານນີ້ເດີພີ່ນ້ອງເດີເນາະ. ກ່ອນອື່ນກະຕ້ອງຂໍຂອບຄຸນເນາະ ທາງແມ່ໃຈດີຫຼາຍໆ ທີ່ໃຫ້ລູກເປັນສະພານບຸນໃຫ້ເດີແມ່ເດີເນາະ. ຂໍໃຫ້ແມ່ອາຍຸດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີແມ່ເດີເນາະ ພ້ອມຄອບພ້ອມຄົວເນາະ. ທີ່ສຳຄັນກະຂອບຄຸນພໍ່ແມ່ພີ່ນ້ອງເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ທີມງານຊຸມເຮົາມາຕະຫຼອດເດີ. ຂອບຄຸນຫຼາຍໆພີ່ນ້ອງເນາະ. ກະຝາກເປັນກຳລັງໃຈໃຫ້ເບິດທີມງານຊຸມເຮົາແດ່ເດີພີ່ນ້ອງເດີເນາະ. ກໍໄດ້ບ້ານຢູ່ກໍຖືວ່າໂອເຄແລ້ວເນາະ. ບ່າວຍາວນີ້ແບບ ໂອ້ຍ ຄັນວ່າບໍ່ມີບ້ານ ຈະວ່າຊິບໍ່ຂຶ້ນມາຈັກບ່າວຍາວ. ພະວົງພີ່ນ້ອງເອີຍ ຖ້າວ່າບໍ່ມີບ້ານເຊົ່ານີ້ ເຮົາຍັງພະວົງ ຄືຊຸມື້ນີ້ຍອດວິວກະຄືພີ່ນ້ອງຮູ້ ຮູ້ຫັ້ນແຫຼະເນາະ. ເຮົາຍັງວ່າມີທັງຜູ້ໃຫຍ່ໃຈບຸນທັງ ໂດຍ ກໍຍັງໄຄແດ່ເນາະ ທີ່ວ່າເພິ່ນຊຸດຊ່ວຍ. ໂດຍ ຂອບຄຸນຫຼາຍໆເດີເນາະ ບ່ອນຊົນບ່ອນເຊົາເນາະ ພັກພິງ ເນາະ ພໍໄດ້ປະຢັດງົບໄປແດ່ພີ່ນ້ອງເອີຍ. ໂດຍ ແມ່ນ ກະໂອເຄຊະພີ່ນ້ອງ ລ່ຳລາແລ້ວສຳລັບຄລິບນີ້ເນາະ. ພົບພໍ້ກັນມື້ອື່ນເຊົ້າພຸ້ນແຫຼະພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີເດີ ສະບາຍດີ. ໂດຍ ສາທຸ ສາທຸ ພີ່ນ້ອງເອີຍເນາະ. ໂດຍ.